ສະເພາະແບ່ງເປັນມາເປັນພະອະລະຫັນສີ່ ຄືສາຍປັນຍາວິມຸດມີອັນດຽວ ຄືພະອະລະຫັນສຸກະ ວິປັດສະໂກ. ອັນນີ້ບໍ່ມີຄຸນວິເສດອັນໃດ ມີວິເສດອັນດຽວ ຄືເພິ່ນໄດ້ອາສະວັກຂະຍະ ຄືໄດ້ຍານທີ່ພົ້ນຈາກອາສະວະກິເລດທັງຫຼາຍທັງປວງ ໄດ້ເປັນພະອະລະຫັນ. ອັນເພິ່ນວິເສດຢູ່ຈຸດນີ້ ແຕ່ວ່າຄຸນວິເສດອື່ນໆບໍ່ມີ ບໍ່ໄດ້ຫາຍໂຫງ ບໍ່ໄດ້ເຫາະເຫີນເດີນອາກາດ ບໍ່ໄດ້ດຳດິນ ບໍ່ມີ ບໍ່ມີ ເພາະຮຽນ ຍ່າງໄປຊື່ໆ ທຳມະດາ ຄືເຮົານີ້ລະ ຂີ່ລົດຂີ່ລາງ ຍານພາຫະນະໄປທຳມະດາ ຄືເຮົາເປັນຄົນທຳມະດາ. ມັນເບິ່ງ ເຮົາມັນເບິ່ງແບບໜຶ່ງ ເບິ່ງເປັນທຸລະກິດ ແຕ່ວ່າທາງໃນເພິ່ນຢູ່ຖືກ ເປັນຜູ້ສະອາດ ເປັນຜູ້ໝົດຈົດ ທາງໃນຈິດໃຈ ເປັນຜູ້ໄກຈາກກິເລດ ອະລະຫັງ ແປວ່າເປັນຜູ້ໄກຈາກກິເລດ. ອັນນີ້ເນາະ ເພິ່ນເປັນ ລະອັນທີສອງ ສາຍທີສອງ ສາຍເຈໂຕວິມຸດ ແບ່ງອອກເປັນສາມ ພະອະລະຫັນເຕວິດໂຊ ເຕວິດໂຊ ແປວ່າຜູ້ຈົບວິຊາສາມ ສາມາດລະນຶກຊາດໃນອະດີດ ອະນາຄົດ ແລ້ວກະຍັງຮູ້ຈິດໃຈຜູ້ອື່ນ ແລ້ວກະໄດ້ອາສະວັກຂະຍະ ໄດ້ສາມາດ ກະຈະຮູ້ໄດ້ ອັນຜູ້ນີ້ມັນເບິ່ງເປັນ ຜູ້ນີ້ຮູ້ອະດີດ ຮູ້ອະນາຄົດ ມີອະພິນຍາຫົກ ປະມານນີ້ແຫຼະ ຮູ້ອະດີດ ຮູ້ອະນາຄົດ ຊຸມມື້ນີ້ ລະອົງໜຶ່ງຕໍ່ມາ ຮຽກວ່າສຳມາສຳພຸດທັດໂຕ ໃນສາຍເຈໂຕວິມຸດ. ຜູ້ນີ້ມີຄວາມຊ່ຽວຊານ ມີຄວາມຊຳນິຊຳນານ ມີຄວາມເຂົ້າໃຈໃນໜັງສືທັງໝົດ ໜັງສືພະໄຕປິດົກ ໜັງສືຫຍັງກະຕາມ ກະຕາມ ຜູ້ນີ້ສາມາດເຂົ້າໃຈໃນຫຼັກທຳຄຳສັ່ງສອນພຸດທະເຈົ້າໄດ້ຢ່າງລະອຽດ ອະທິບາຍໄດ້ຢ່າງຫຍໍ້ ແລະ ຢ່າງພິດສະດານ. ອັນນີ້ແມ່ນສິ່ງໜຶ່ງ. ໂຕນີ້ເຂົາເອີ້ນສາຍວິດ ສາຍສຳມາສຳພຸດທັດໂຕ ໂດຍສາຍ ແລະ ສາຍເທດສະໜາທຳນະ. ແລ້ວບັດນີ້ຍັງອີກອັນໜຶ່ງ ປະກອບໄປດ້ວຍໂວຫານ ອິດທິ ອະພິນຍາ ອະພິນຍາສຸດທ້າຍ ຄືໄດ້ອະພິນຍາ ພະອະລະຫັນອະພິນຍາ ຜູ້ສຸດທ້າຍ. ເຮົາຮູ້ ເຮົາເວົ້າ ອັນນີ້ຄືພະອານົນເຮົາໄດ້ ກ່ອນຊິທຳສັງຄາຍະນາຄັ້ງທີໜຶ່ງ ອະພິນຍາ ຮູ້ຫຼາຍຢ່າງ ຮູ້ຫຼາຍແນວ. ໃນພຸດທະສາສະໜາຈັດພະອະລະຫັນໄວ້ສີ່ໝວດຈັ່ງຊີ້ ໃຫ້ເຮົາເຂົ້າໃຈນຳກັນ ບໍ່ມີໝວດດຽວ ບໍ່ແມ່ນແຕ່ວິເສດ ເຫາະເຫີນເດີນອາກາດ ດຳດິນ ບໍ່ມີຄຸນວິເສດຕ່າງໆ ຍິງບໍ່ເຂົ້າ ແທງບໍ່ເຂົ້າ ອັນນັ້ນເຮົາເຂົ້າໃຈສ່ວນຫຼາຍໃນພື້ນຖານເຮົາຊິເຂົ້າໃຈ ແຕ່ວ່າບໍ່ແມ່ນແບບນັ້ນ. ໃນພຸດທະສາສະໜານີ້ ຕາມຫຼັກທຳ ຕາມເພິ່ນອະທິບາຍໄວ້ ມີຢູ່ສີ່ໝວດຈັ່ງຊີ້ ເຮົາເຂົ້າໃຈຈັ່ງຊີ້. ແລ້ວບັດນີ້ຄຳວ່າອະລະຫັງ ອະລະຫັງ ຫຼືວ່າອະລະຫັງ ແປວ່າເປັນຜູ້ໄກຈາກກິເລດ ເປັນຜູ້ໄກຈາກກິເລດ ບໍ່ແມ່ນຜູ້ນອນຢູ່ເຮືອນໄກຈາກກິເລດ ໝາຍເຖິງລາກກິເລດອອກຈາກຈິດໃຈ. ແຕ່ກິເລດມັນມີຢູ່ໃນໂລກນີ້ ບໍ່ແມ່ນ ຜູ້ໝົດອາສະວະເດ້ ຜູ້ສູນສິ້ນອາສະວະ ສູນສິ້ນອາສະວະ. ອາສະວະຄືຄວາມເຄີຍຊິນ ຄວາມໄວຕໍ່ການເກີດກິເລດ. ນັ້ນແຫຼະ ຕົວນັ້ນແຫຼະ ເພິ່ນວ່າໝົດຈາກອາສະວະ ແລ້ວມັນໝົດໄປ ໝົດໄປ ມັນກໍບໍ່ມີກິເລດ. ເອີ້ນວ່າມັນ ແຕ່ວ່າເວົ້າໄດ້ດອກ ເຮົາບໍ່ເຂົ້າໃຈ. ຄົນໄກຈາກກິເລດກໍຄືເອົາເງິນມາວາງປຶບ ເງິນມັນຟົ້ງໜີປັບໂລດ ໄກຈາກກິເລດ. ໂອ້ ເອົາເງິນມາວາງຕໍ່ໜ້າປັບ ມັນຟົ້ງໜີໂລດ. ຜູ້ແສບຜູ້ສາວເຂົ້າມາໃກ້ປຶບ ມັນກໍເດັ່ນໜີລົງ ລົງ ລົງ. ພວກນີ້ໄກຈາກກິເລດ. ບໍ່ iPhone 17 ກຳລັງອອກມາ. ຂໍໂທດ. ເປັນຜູ້ໄກ ບໍ່ແມ່ນໄກທາງນອກ ໄປທາງວັດຖຸໂລກ ມັນກໍແນວນີ້ລະ ກາຍໃຈມັນກໍເປັນແນວນີ້ ບໍ່ຂຶ້ນໄປໄດ້ດອກ. ຍັງຮູ້ວ່າຜູ້ນັ້ນເປັນພະອະລະຫັນ ຜູ້ນີ້ອະລະຫັນ. ອາລົມເດ້ ອາລົມເດ້ ອາລົມເດ້. ບໍ່ຮູ້ວ່າໃຜເປັນເນາະ ມີແຕ່ຜູ້ໃດເຈົ້າເປັນຜູ້ຕັດໄດ້ຢ່າງດຽວ. ພະພຸດທະເຈົ້າຊີ້ວ່າ ຄູບານັ່ງອັນນີ້ ຜູ້ໃດເປັນພະອະລະຫັນ. ບໍ່ຮອດ ບໍ່ຮອດ. ມີແຕ່ພະພຸດທະເຈົ້າເພິ່ນເປັນ ສົມມຸດວ່າ ເພິ່ນຮູ້ຜູ້ດຽວ ເພິ່ນຕັດໄດ້ຜູ້ດຽວ ແຕ່ວ່າຜູ້ອື່ນນີ້ຊິວ່າບໍ່ໄດ້ ເພາະວ່າມັນ ບໍ່ຮູ້ວ່າໃຜເປັນເນາະ. ມັນມີເບິ່ງອາລົມນີ້ ອາລົມ ສັກກາຍະທິດຖິ ວິຈິກິດສາ ສາມາດຊິທຳນາຍຜູ້ໃດວ່າເປັນພະອະລະຫັນ ຫຼືບໍ່ເປັນພະອະລະຫັນ ເປັນພະອະລິຍະເຈົ້າ ຫຼືບໍ່ເປັນພະອະລິຍະເຈົ້າ ບໍ່ມີ ມີແຕ່ພຸດທະເຈົ້າຜູ້ດຽວສາມາດທຳນາຍໄດ້ ໃນຫຼັກທຳວິໄນ. ແຕ່ວ່າໃນປັດຈຸບັນ ເຮົາບໍ່ຮູ້ໄດ້ດອກວ່າຜູ້ໃດເປັນ ຫຼືບໍ່ເປັນ ເພາະວ່າເຮົາບໍ່ເຂົ້າໃຈ ເຮົາບໍ່ເຂົ້າໃຈ ລາງເທື່ອເຮົາກໍໄປບໍ່ຮອດ ບໍ່ເຂົ້າໃຈ ເຮົາກໍບໍ່ຮູ້ ເຮົາໄປບໍ່ຮູ້ ໄປບໍ່ຮອດ ເຮົາບໍ່ເຖິງຫັ້ນແຫຼະ ເລື່ອງມັນຫັ້ນນະ. ຊິທຳນາຍໄປກໍບໍ່ໄດ້ ທຳນາຍຕົນເອງກໍຍັງບໍ່ ທຳນາຍຕົນເອງໄປຕ້ອງບໍລິສຸດ ເປັນພະອະລະຫັນ ຕ້ອງບໍລິສຸດ. ຕ້ອງບໍລິສຸດ. ແຕ່ກີ້ບໍລິສຸດສີ່ນີ້ ບໍລິສຸດແປດ ບໍລິສຸດເກົ້າໄປ ບໍລິສຸດແປດ ຄືເກົ້າໄປ. ແຕ່ວ່າໃຫ້ເຂົ້າໃຈວ່າ ຕົ້ນກະລະພຶກ ມັກມີອົງແປດ ກະລະພຶກແປດ ກະລະພຶກເກົ້າ ຫົນທາງປະພຶດປະຕິບັດ ຕົວນັ້ນແຫຼະ ມັນຊິຜ່ານໄປໄດ້ຈັ່ງໃດ? ມັນມີຢູ່ ມີໃນຫັ້ນ ມີຢູ່ ມັກມີອົງແປດກໍມີ ຄຳສອນພຸດທະເຈົ້າຕັດໄວ້ ເອີ້ນວ່າຫົນທາງ ທາງພົ້ນທຸກ. ຫົນທາງມັກມີອົງແປດ ໃນ ຫຼືວ່າອະລິຍະສັດສີ່ ຫຼືວ່າມັກມີອົງແປດ ມີຢູ່. ເມື່ອໃດມີຜູ້ປະພຶດປະຕິບັດກໍຮອດ. ປຽບເໝືອນມີທາງໄປຢູ່ໄປວຽງຈັນ ແຕ່ບໍ່ມີຜູ້ເດີນ ບໍ່ມີຜູ້ໄປ ກໍບໍ່ຮອດ. ຄັນມີຜູ້ໄປກໍຮອດ. ແລ້ວຕອນນັ້ນພະພຸດທະເຈົ້າພ້ອມດ້ວຍພະພິກຂຸເດີນທາງໄປທາງໃດ ອ່ານຢູ່ກໍບໍ່ຈື່ຄັກປານໃດ. ສຸພັດທະ ເດີນທາງໄປແລ້ວມີພາມສອງຄົນຍ່າງໄປທາງໜ້າມາຖາມກັນ. ນັ້ນແຫຼະ. ຖາມກັນວ່າ ພະພຸດທະເຈົ້າວ່າ ເປັນຫຍັງອັນລູກສິດພະພຸດທະເຈົ້ານີ້ຄືບໍ່ໄປເຖິງພະອະລະຫັນໝົດທຸກອົງ? ພະພຸດທະເຈົ້າເພິ່ນບອກ ພະພຸດທະເຈົ້າເພິ່ນເປັນຜູ້ຊີ້ທາງຊື່ໆ ເປັນຜູ້ຊີ້ທາງຊື່ໆ. ແລ້ວແຕ່ຕົວເອງ. ຜູ້ຊິໄປນີ້ແມ່ນເຈົ້າຜູ້ປະຕິບັດ ຜູ້ຊິໄປ ຜູ້ຊິໄປນີ້ແມ່ນຜູ້ອື່ນ ຜູ້ຢາກໄປ ຜູ້ຄ່ອຍໄປ. ຖ້າວ່າເພິ່ນຊີ້ທາງໃຫ້ແລ້ວບໍ່ໄປ ຫຼືແວ່ໄປທາງອື່ນ ກໍບໍ່ຮອດ. ເພິ່ນບອກວ່າເພິ່ນເປັນຜູ້ຊີ້ທາງຊື່ໆ. ດຽວນີ້ກໍຄືພະທຳຄຳສອນເຮົາທີ່ພະເຈົ້າຊົງຊີ້ໄວ້ຍັງມີຢູ່ ຍັງມີຢູ່ ຍັງມີຢູ່. ພະພຸດທະເຈົ້າຊີ້ບອກຄືເກົ່າ ທາງພະພຸດທະເຈົ້າຍັງບອກຄືເກົ່າ ແຕ່ວ່າເຮົາຊິໄປຫຼືບໍ່ ຄັນເຮົາໄປກໍຮອດ ຄັນເຮົາບໍ່ໄປກໍຍັງບໍ່ຮອດ. ໂອ້. ເອົາ ປະໄວ້ສ່ຳນີ້ສາກ່ອນເນາະ. ເອວັງ ສາທຸ ສາທຸ. ແຫຼມຜູ້ດຽວ ເຂົ້າມານັ້ນນຳ. ສະລະນັງວະຣັງ ເຕ ເຕນະສັດຈະວະເຊນະ ໂຫນຕຸເມ ຊະຍະມັງຄະລັງ ອຸດຕະມັງເຕນະ ມັນຈະສຸລິຕັງວະລັງ ທຳເມໂຍ ອະຫິໂຕ ໂທໂສ ທຳໂມ.